ສະບາຍດີສູ່ຜູ້ສູ່ຄົນ, ມື້ນີ້ກະລູກຄ້ານັດວັນເດທຣິບເນາະ ມາຮັບລູກຄ້າໜ້າດ່ານທ່າເຮືອ. ຕອນນີ້ເຮົາຢູ່ນຳລົດເນາະ ສຳລັບຮັບລູກຄ້າເນາະ. ອັນນີ້ເປັນດ່ານທ່າເຮືອທ່າແຂກເນາະ. ມາເບິ່ງລົດກັນເນາະ ວ່າມີສະພາບຄວາມສວຍງາມແນວໃດເນາະ. ອັນນີ້ຄືເບາະນວດໄຟຟ້າເດີພີ່ນ້ອງ, ສາມາດນວດແອວເປົ່າລົມຮ້ອນລົມເຢັນໄດ້ພີ່ນ້ອງ. ລົດສ່ວນຫຼາຍຈະມາຈອດຢູ່ໜ້າຣິເວີເຣຍນີ້ເນາະ ຕໍ່ໜ້າດ່ານເນາະ ສຳລັບລໍຮັບລູກຄ້າ. ອັນນີ້ຄືເຮົາເຂົ້າໄປດ້ານໃນດ່ານເນາະ ຕມ ສຳລັບລໍຮັບລູກຄ້າໜ້າດ່ານເນາະ ທີ່ເພິ່ນຈະຂຶ້ນມາທາງນີ້ເນາະ. ດ່ານປະເພນີທ່າແຂກນີ້ຈະເປັນດ່ານໜຶ່ງທີ່ລະຫວ່າງຄົນໄທກັບຄົນລາວເນາະ ສາມາດຂ້າມໄດ້, ແຕ່ນອກເໜືອຈາກຄົນໄທກັບຄົນລາວລະຂ້າມບໍ່ໄດ້ເດີພີ່ນ້ອງ, ເພາະວ່າເປັນດ່ານປະເພນີເນາະ ລະຫວ່າງລາວກັບໄທ. ເຮືອລູກຄ້າກຳລັງຂ້າມມາເນາະ ໂຕນີ້ເປັນລູກຄ້າຄົນໄທເນາະ ຈອງວັນເດທຣິບທ່ຽວທ່າແຂກ ໂປຣແກຣມເຕັມເນາະ ໄຫວ້ຫໍຫຼັກເມືອງ ແລ້ວກະໃຈກາງເມືອງຝຣັ່ງ, ສີໂຄດຕະບອງ, ທ່າຝຣັ່ງ, ໜອງປາເຊື່ອມ, ຖ້ຳນາງແອ່ນເນາະ. ລູກຄ້າມາຄົບກັນໝົດແລ້ວເນາະ, ທັງໝົດເຈັດຄົນເນາະ, ເດັກນ້ອຍໜຶ່ງ. ໄປ ຈຸດແລກທີ່ເຮົາຈະໄປຄືຫໍຫຼັກເມືອງເນາະພີ່ນ້ອງ. ອັນນີ້ຫໍຫຼັກເມືອງ ຫຼັກກິໂລເມດທີ 0 ເນາະ ຂອງເມືອງທ່າແຂກເນາະ, ຂໍພອນລຽບຮ້ອຍ. ມາຈຸດທີສອງ ຍ່ານໃຈກາງຝຣັ່ງເສດປົກຄອງແຕ່ສະໄໝເກົ່າເນາະ, ຍັງມີອາຄານບ້ານຊ່ອງເພິ່ນທີ່ຫຼົງເຫຼືອຢູ່ເນາະ, ແລ້ວກະເຮັດເປັນຮ້ານຄ້າ ໂຮງຫຼອກໂຮງແຮມເນາະ. ມາຖ່າຍຮູບເກັບບັນຍາກາດໜ້ອຍໜຶ່ງ. ຈຸດທີສາມຄືພະທາດສີໂຄດຕະບອງພີ່ນ້ອງ, ພະທາດຄູ່ບ້ານຄູ່ເມືອງຂອງຊາວເມືອງທ່າແຂກ ແຂວງຄຳມ່ວນເນາະ. ທາງເຂົ້າເພິ່ນຈະມີເຄື່ອງບູຊາໝາກເບັງ, ຜູ້ຍິງຕ້ອງໃສ່ສິ້ນເດີພີ່ນ້ອງ. ອັນນີ້ຄືພະທາດສີໂຄດຕະບອງ ເພິ່ງຜ່ານງານນະມັດສະການມາເນາະ. ຕໍ່ໄປເຮົາກໍໄປທີ່ບ້ານຊົງລາວເນາະ, ບ້ານຊົນເຜົ່າເນາະ. ເພິ່ນເຮັດຈຳລອງມາເນາະ, ແຕ່ລະຊົນເຜົ່າ ແຕ່ລະໝູ່ບ້ານເນາະ, ເປັນຊົງຕ່າງໆຂອງພາກເໜືອ ພາກກາງ ພາກໃຕ້ເນາະ ມາສູ່ນັກທ່ອງທ່ຽວເນາະ. ແລ້ວກໍມີຄາເຟ ຮ້ານອາຫານເນາະ, ກາເຟແຊບ. ຕໍ່ໄປເຮົາກໍໄປຖ້ຳໜອງປາເຊື່ອມພີ່ນ້ອງ. ຖ້ຳນີ້ເປັນຖ້ຳເພິ່ງເຮັດປະດັບປະດາເປັນແຫຼ່ງທ່ອງທ່ຽວໃໝ່ເນາະ, ສວຍງາມທີ່ສຸດເນາະ ແລ້ວກໍຍ່າງງ່າຍທີ່ສຸດເນາະ ຂອງບັນດາຖ້ຳທີ່ຢູ່ໃນທ່າແຂກເນາະ. ອັນນີ້ຄືທາງເຂົ້າໄປເນາະ. ຕໍ່ໄປເຮົາກໍໄປຈຸດທີ່ເປັນທ່າຝຣັ່ງວັງສີຄາມເນາະ, ໂຕນີ້ເປັນທ່າຝຣັ່ງ ເປັນສາຍນ້ຳມາຈາກທຳມະຊາດ ແລະ ເພິ່ນເຫັນປຸກແພ ປຸກຫຍັງເນາະ, ເຮັດຮ້ານອາຫານ ແລ້ວກໍແພເຮືອນພັກເນາະ, ແລ້ວກໍແພເທິງບົກເນາະ, ມີທັງທີ່ພັກ ແລ້ວກໍຮ້ານອາຫານເນາະ. ລູກຄ້າສ່ວນຫຼາຍຈະມາກິນເຂົ້າຢູ່ເທິງຕູບແພຢູ່ເທິງນີ້ເນາະ. ຫຼັງຈາກແລ້ວໝົດເນາະ, ເພິ່ນບໍ່ໄດ້ໄປຖ້ຳແອ່ນເນາະ, ເຮົາກໍມາສົ່ງເພິ່ນກັບຄືນເນາະ, ກັບຄືນທ່າເຮືອເນາະ. ຮອດເວລາເນາະ ປະມານ 4 ໂມງພໍດີ. ອັນນີ້ຮ້ານກາເຟໜ້າໂຮງແຮມເນາະ. ສົ່ງລູກຄ້າລຽບຮ້ອຍ, ບາຍບາຍສູ່ຜູ້ສູ່ຄົນ, ແຈ້ງອອກເມືອງແລ້ວ. ຂໍໃຫ້ທຸກຄົນເດີນທາງກັບບ້ານດ້ວຍຄວາມປອດໄພ. ສົນໃຈວັນເດທຣິບທ່າແຂກ ຕິດຕໍ່ຫາໄດ້ເດີ. ສົມພົງ ລົດຕູ້ທ່າແຂກ ແຂວງຄຳມ່ວນເນາະ. ຈັດໄປພີ່ນ້ອງ, ສົ່ງແລ້ວດ່ານທ່າເຮືອ. ບາຍບາຍ, ໄປລ້າງລົດລ້າງລາງ, ມື້ອື່ນຕໍ່ງານຕໍ່ ວັນເດທຣິບ. ບາຍບາຍສູ່ຜູ້ສູ່ຄົນ, ວ່າງຄັບ, ຂອບໃຈ.